ທົນເຫັນພໍ່ມີຄວາມທຸກບໍ່ໄດ້ ກໍເລີຍບອກວ່າ ໃນເມື່ອຜ່າຕັດລູກແລ້ວ ລຽບຮ້ອຍແລ້ວ ມີແຕ່ວ່າໃຫ້ຢູ່ພັກຟື້ນຊື່ໆ ເຮົາກໍເມືອກ່ອນ ຫາວຽກເຮັດ. ຂ້ອຍກໍພາພໍ່ຈ່ອຍມາເຊໂນ ມາເຊໂນແລ້ວກໍມາຢືມເງິນກັບເອື້ອຍຮັກເອື້ອຍແພງ ຄົນທີ່ເຄີຍເຮັດວຽກນຳກັນນະ ລ້ານໜຶ່ງ ກໍມາຫານາງຕຸກຢູ່ບ້ານ. ໃນຕອນນັ້ນເນາະ. ໂດຍ ໃນຕອນນັ້ນ. ເວົ້າງ່າຍໆວ່າໃນຕອນນັ້ນນີ້ ກັບເຂົານາງຕຸກນີ້ ຊຸມເຈົ້ານີ້ຍັງ ແມ່ນ ແມ່ນ ແລ້ວກໍມາຈາກໂຮງໝໍນັ້ນ ມາຢືມເງິນ ແລ້ວກໍຢືມເງິນຈາກເອື້ອຍຄົນທີ່ເຮັດວຽກນຳກັນຂອງເອື້ອຍມົດເນາະ ກໍມາເຮືອນນາງຕຸກນີ້ ຈາກທີ່ໄປຢ້ຽມນາງແຕ ທີ່ນຳນາງແຕຕອນນັ້ນນະ. ໂດຍ ເພາະວ່າເພິ່ນຖິ້ມເນາະ ພໍ່ແລະແມ່ເພິ່ນບໍ່ຍອມໃຫ້ເງິນແບບຊື້ເຂົ້າ ເຂົ້າຊື້ນ້ຳ ທັງທີ່ຮູ້ວ່າແມ່ກໍສູບຢາສູບ ພໍ່ກໍສູບຢາສູບ ແລ້ວກິນກາເຟເນາະ. ໂດຍ. ພໍ່ຕ້ອງກິນແບບວ່າຄ່າຈອດລົດ ລາງເທື່ອກໍບໍ່ໄດ້ເອົາເຂົ້າມາຈອດທີ່ຈອດລົດ. ເຮົາຢູ່ໂຮງໝໍເຮົາກໍຢູ່ບໍ່ໄດ້ເນາະ. ແມ່ນ ແລະບໍ່ມີເງິນໃຊ້ອີ່ຫຍັງ ອັນຜ່ານໜ້າກໍບາງເທື່ອ ເຂົາກໍສົງສານຂ້ອຍເນາະ. ໂດຍ. ຄົນທີ່ເປັນພໍ່ຈ່ອຍ ເຂົາກໍສົງສານເມຍເນາະວ່າ ໂດຍ. ເຂົາມາຜ່ານໜ້າວ່າຂາຍອີ່ຫຍັງ ກໍເຮືອນກັບເມຍກໍບໍ່ມີ ເງິນກັບເພິ່ນກໍບໍ່ມີ ແລ້ວເພິ່ນລະຄິດສົງສານ ແລະອາຍໃຈ ແລ້ວເພິ່ນກໍໄດ້ແຕ່ໄຫ້ ວ່າລູກເຮັດກັບເຂົາຈັ່ງຊີ້ ກໍຂໍໂທດນຳອີ່ຫຍັງຈັ່ງຊີ້ ພໍ່ຈ່ອຍເວົ້າ. ມີແຕ່ມັນຜ່ານໄປແລ້ວ ຕົວນັ້ນເຮົາກໍບໍ່ໄດ້ເອົາປານໃດບັດ ແຕ່ວ່າເຮົາຊິມາຖາມ ແລ້ວກໍເລີ່ມມາໃສ່ນ້ອງຕຸກນີ້ ກໍຊິຄືກັນ ແລ້ວຂ້ອຍກໍເລີຍແບບວ່າບໍ່ຢາກຢູ່ແລ້ວບ້ານນີ້. ເວົ້າງ່າຍໆວ່າ ອັນນີ້ເຮົາຊິຂໍຖາມອີກເທື່ອໜຶ່ງ ເວົ້າງ່າຍໆວ່າຫາກໍມາອັນມີ ເລີ່ມຜິດມີບັນຫາຄ່າເງິນໂຕທີ່ມື້ນັ້ນບໍ່? ແມ່ນ ອັນນີ້ນາງຕຸກ. ເລື່ອງນາງຕຸກນີ້ນະ ຫາກໍເລີ່ມ ແຕ່ກີ້ນີ້ຍັງແບບເວົ້າມາຫຍັງອັນນັ້ນນີ້ນຳກັນ. ກໍເວົ້າບອກສອນຕະຫຼອດເນາະ ເຂົາກໍເວົ້າດີນຳຢູ່ ມັນມີເກີດເລື່ອງອັນນີ້ລະ ກໍເຂົາເຮັດເອງເດ້ ຂ້ອຍບໍ່ຮູ້ເລື່ອງນະ. ໂດຍ ເຂົາສ້າງບັນຫາຂຶ້ນມາເອງ ແລ້ວຂ້ອຍບໍ່ຢາກຢູ່. ອໍ ເລີຍເຈົ້າເລີຍຢູ່ບໍ່ໄດ້ເນາະ. ແມ່ນ. ເພາະວ່າມັນຜ່ານມາທຸກຄົນແລ້ວ ລູກຂອງລາວເຮັດກັບຂ້ອຍ. ໂດຍໆ ເຮັດແບບບໍ່ມີຄຳວ່າຂໍໂທດ ບໍ່ມີຄຳວ່າຮັບວ່າເຈົ້າຂອງນີ້ເປັນຄົນຜິດ ແບບວ່າລືມຫຼົງໄປເລີຍວ່າການກະທຳເຮັດກັບຂ້ອຍແນວໃດ. ໂດຍ. ເຮັດໃຫ້ພໍ່ໃຫ້ແມ່ຜິດຫວັງເສຍໃຈຫຍັງນີ້ ທັງທີ່ເຮົານີ້ບໍ່ໄດ້ຕັ້ງໃຈທີ່ແບບວ່າມາແກ້ມລູກ ມາຢູ່ກັບລູກ ແບບວ່າຊິຫວັງວ່າມາຢູ່ເຮືອນຢູ່ຊານເປັນປະຈຳອີ່ຫຍັງນີ້. ໂດຍ. ຄືເວລາແລ່ນມາຫາລູກກໍແບບວ່າເຂົາເຈັບເປັນຈັ່ງແລ່ນມາຫາ ສ່ຳພໍ່ແມ່ມານອນຄ້າງມາພັກອາໄສ. ໂດຍໆ ກໍມາເຮັດບໍ່ພໍມົກພໍໃຈແຫຼະ ເປັນໃຜໃຜກໍຢູ່ບໍ່ໄດ້ດອກ. ໂດຍ. ໃນເມື່ອຄົນທີ່ບໍ່ມີຄວາມຄິດ ຄວາມຮູ້ສຶກວ່າຕົວເອງຜິດ ແລ້ວບໍ່ມີຄຳວ່າຂໍໂທດ ຢູ່ຮ່ວມບໍ່ໄດ້ ຂໍໂທດຂໍອະໄພ ສຳລັບທີ່ແມ່ມົດ. ອໍ. ຄົນເຮົາຢູ່ຮ່ວມກັນໄດ້ ຕ້ອງມີຄຳວ່າຂອບຄຸນ ຕ້ອງມີຄຳວ່າຂໍໂທດ. ແມ່ນໆ. ຮູ້ຜິດກໍຮູ້ຮັບ. ໂດຍ. ກໍພໍໃຈແລ້ວສຳລັບແມ່ມົດເນາະ ແຕ່ອັນນີ້ບໍ່ມີຫຍັງເກີດຂຶ້ນ ເສີຍໃຜກໍເສີຍມັນ ແບບວ່າຄວາມເຈັບມັນກໍຢູ່ກັບແມ່ເນາະ ນັບມື້ວ່າເຂົາກໍມີລູກ ກໍຂໍໃຫ້ກຳຂອງໃຜກຳຂອງມັນເນາະ ເຮົາກໍຂໍຈົບພຽງເທົ່ານີ້ກັບລູກຂອງພໍ່ຈ່ອຍເນາະ. ໂດຍ. ກໍຄືຊິບໍ່ວຸ່ນວາຍ ຢາກໄປສ້າງອາຊີບຂອງຕົວເອງ ເປັນ ຢູ່ເປັນໂຕຂອງຕົວເອງ ເຖິງຊິທຸກສ່ຳໃດ ເຖິງຊິຍາກສ່ຳໃດ ສ່ຳນີ້. ມີແຕ່ວ່າຂໍໂທດທາງຜູ້ຫຼັກຜູ້ໃຫຍ່ ແລະ ໂດຍ FC ເນາະ ໂດຍ ທີ່ວ່າເຮົາເຮັດຕາມທີ່ເພິ່ນບອກບໍ່ໄດ້. ໂດຍ. ເພາະວ່າທາງຜູ້ໃຫຍ່ເນາະ ເພິ່ນກໍຢາກໃຫ້ຢູ່ນີ້ ບໍ່ໃຫ້ໄປໃສ ປະໄວ້ກໍເປັນເຮືອນຮ້າງ ກໍຄືຢູ່ບໍ່ໄດ້ ຄືໝົດບອກແລ້ວລະ. ແມ່ນ ເຂົາຢູ່ບໍ່ໄດ້ ໃນເມື່ອເຂົາທີ່ແມ່ນຢູ່ FC ເວົ້າມາວ່າ ທາງເຂົາເຈົ້າບໍ່ມີສິດໄລ່ຈັ່ງຊັ້ນຈັ່ງຊີ້ ໂດຍ ກັບພີ່ນ້ອງເອີຍເນາະ ຄືວ່າຄົນຢູ່ນີ້ມັນລຳບາກໃຈ ແລ້ວກໍເລີຍທຳຕາມບໍ່ໄດ້. ແລະຕາມທີ່ແມ່ມົດມາຢູ່ນີ້ກໍບໍ່ໄດ້ຫວັງອີ່ຫຍັງວ່າຊິມາຍາດມູນມັງມໍລະດົກທີ່ວ່າທີ່ລູກຢູ່ ເພາະວ່າສ່ວນຕົວຂອງແມ່ມົດນີ້ກໍ ມັນບໍ່ໄດ້ແບບວ່າ ຄອບຄົວຂອງແມ່ບໍ່ໄດ້ແບບວ່າຍາກຈົນ ແບບວ່າຈົນຊິອົດເຂົ້າອົດນ້ຳເນາະ ກໍມີພ້ອມ ແຕ່ວ່າບໍ່ລວຍກໍບໍ່ຈົນ ແຕ່ວ່າມາຖືກລູກພໍ່ຈ່ອຍຈັ່ງຊີ້ ບໍ່ພໍໃຈ. ແບບພໍ່ແມ່ຂ້ອຍຮູ້ທາງນັ້ນ ພໍ່ແມ່ກໍຊິບໍ່ພໍໃຈອີກ ວ່າລູກເຂົາມາບັງຄັບລູກຈັ່ງຊີ້ ວ່າ ໂດຍ ຢ້ານມາຍາດດິນດອນຕອນຫຍ້າ ທັງທີ່ຂ້ອຍມີທີ່ມີທາງ ມີໄຮ່ມີນາ ໂດຍ ມີການສຶກສາຫຼາຍກວ່າຫັ້ນ ແຕ່ຂ້ອຍບໍ່ໄດ້ເວົ້າອີ່ຫຍັງອອກໄປ. ໂດຍ ໂດຍ. ຄືວ່າຂ້ອຍຢາກສ້າງຄອບຄົວໃໝ່ ກໍຄືຂ້ອຍບໍ່ຢາກວຸ່ນວາຍກັບພໍ່ແມ່ຂອງຂ້ອຍ. ຄັນສ້າງໄດ້ຂ້ອຍກໍສ້າງເອົາ ທີ່ວ່າຂ້ອຍຍອມທຸກ. ໂດຍ ທີ່ແທ້ຄອບຄົວຂອງພໍ່ແມ່ຂ້ອຍບໍ່ໄດ້ທຸກ. ໂດຍ ໂດຍ. ໂດຍ ຄືບອກລາຍລະອຽດ ວ່າເຮົາອອກມາສ້າງຄອບຄົວໃໝ່ ແມ່ນ ເຮົາມາເຈີກັບຄົນ ໂດຍ ທີ່ວ່າບໍ່ມີຫຍັງເນາະ. ໂດຍ. ແລ້ວກໍເລີຍເຮົາຊິສ້າງເອງເຮົາ. ໂດຍ. ຖ້າວ່າເຮົາໄປເພິ່ງພໍ່ເພິ່ງແມ່ ແບບວ່າເຮົາຍັງ ແມ່ນ ກໍພໍ່ກໍແມ່ຢູ່. ໂດຍ. ແຕ່ຄອບຄົວຂອງຂ້ອຍນີ້ພໍມີພໍກິນ ຂ້ອຍບໍ່ໄດ້ທຸກສົມທີ່ວ່າ ບໍ່ ແຕ່ຂ້ອຍມາທຸກນີ້ຄື ໂດຍ ທຸກ ຂ້ອຍຢາກສ້າງຄອບຄົວກັບຜົວເມຍ. ໂດຍ. ຄືທາງເອື້ອຍມຸດນີ້ລາວກໍເວົ້າຕະຫຼອດຢູ່ ພີ່ນ້ອງ ກັບພໍ່ຈ້ອຍ ພໍ່ຈ້ອຍກໍເລົ່າໃຫ້ເຮົາຟັງວ່າ ຖ້າວ່າຢູ່ນີ້ ຫຼືວ່າຖ້າວ່າມັນດີຂຶ້ນ ມີທີ່ດິນທີ່ດອນ ໂດຍ ຫຼືວ່າໂນ່ນນັ້ນນີ້ ອາດຊິຍາມເຮັດນາ ອາດຈະເມືອເຮັດນາຢູ່ພຸ້ນ. ໂດຍ. ກໍເຄີຍເວົ້າຢູ່ຕັ້ງແຕ່ກີ້ ຕັ້ງແຕ່ຍັງບໍ່ໄດ້ອັນນັ້ນກັບເຂົາ ອັນນ້ອງໄຊນ້ອງຫຍັງ ກໍເຄີຍເວົ້າຢູ່ ພີ່ນ້ອງເອີຍເນາະ. ກໍເລີຍອັນ ໄດ້ເລົ່າໃຫ້ກັນຟັງຢູ່ ແຕ່ວ່ານັ້ນນະ ພໍໄດ້ມີນາມີຫຍັງເຮັດຢູ່ທາງນັ້ນ ໂດຍ ເນາະ. ຖ້າສູ້ທາງນີ້ບໍ່ໄດ້ ກໍຄືແບບວ່າມີແຕ່ລູກເຂົ້າມາບັງຄັບຈິດໃຈ ກໍຄືແບບວ່າຊິຍອມແພ້ ແບບວ່າບໍ່ໄດ້ຍອມແພ້ແບບໃດ ຄືສູ້ໄປກໍມັນບໍ່ມີຫຍັງດີຂຶ້ນ ໂດຍ ຄືກັບຄົນບໍ່ມີຫົວຄິດເນາະ. ຫົວຄິດປັນຍາ ແບບວ່າມັນບໍ່ມີ ແບບວ່າຄົນເຮົາຄັນຕັ້ງຫຼັກໄດ້ ມັນຕ້ອງເຮັດເສົາ ເອົາເສົາຕົ້ນໜຶ່ງ ມັນຢືນເຮືອນບໍ່ໄດ້ດອກ. ໂດຍ ມັນຕ້ອງພ້ອມພຽງ ພ້ອມໜ້າ. ເວົ້າມື້ນີ້ເນາະ ລາວນະ ມີແຕ່ວ່າວຽງຊິຈົບຄລິບເດ້ ເວົ້າງ່າຍ ຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເຮັດເຮືອນເຮັດຊານ ຜູ້ເພິ່ນຊື້ດິນຊື້ດອນນະ ເພິ່ນບໍ່ຢາກໃຫ້ໜີແມ່ນບໍ່? ໂດຍ. ແຕ່ວ່າທາງເອື້ອຍມົດນະ ລາວເປັນຄົນທີ່ວ່າຢາກຢູ່ແບບສະບາຍໃຈ ຖ້າຢູ່ ໂດຍ. ບໍ່ແມ່ນວ່າບໍ່ຢາກທຳຕາມຜູ້ໃຫຍ່ເນາະ ແຕ່ວ່າ ໂດຍ ເຮົາຢູ່ແລ້ວເຮົາບໍ່ສະບາຍໃຈ ໂດຍ ແບບມັນຢູ່ໄປບໍ່ມີຄວາມສຸກ ບໍ່ມີກຳລັງໃຈທີ່ເຮັດທີ່ຫາຫຍັງ. ສົ່ງເສີມໃຫ້ເຂົາມີອີ່ຫຍັງດີຂຶ້ນ ເຂົາກໍບໍ່ພ້ອມພຽງກັບເຮົາ ເຂົາກໍຄິດແຕ່ວ່າເຮົານີ້ມາກິນມາແກມມາຢູ່ແບບວ່າລຳຄານຂອງເຂົາເນາະ ເຮົາກໍ ໝູ່ບໍ່ໃຫ້ກຽດເຮົາວ່າຊັ້ນຊະເນາະ. ໂດຍ ກໍຊິໄປສ້າງຄວາມຝັນຢູ່ບ້ານເຮົາເອງດີກວ່າ ຫຍັງຊີ້ ມີຕູບນ້ອຍຫຼັງໜຶ່ງກໍຢູ່ແລ້ວສະບາຍໃຈກັບພໍ່ກັບແມ່ ກໍຄືດີກວ່າຊິມາຖິ້ມຄວາມຫວັງແບບວ່າກັບຄົນທີ່ບໍ່ມີຫົວຄິດຊະປະ. ແມ່ນ ເຮົາ ໂດຍ ຕັ້ງຫຼັກປັກຖານວ່າຢູ່ ໂດຍ ຕົວເຮົາເອງເນາະ. ໂດຍ. ໝັ້ນຄົງດີກວ່າ. ເພິ່ນບໍ່ໃຫ້ກຽດເຮົາ. ຄຳຂໍໂທດວ່າບໍ່ມີ ຄຳຂໍໂທດວ່າບໍ່ມີ ຄຳວ່າຂອບຄຸນບໍ່ມີ ບໍ່ຮູ້ຄຳວ່າດີ ຄຳວ່າຊົ່ວເນາະ. ເວົ້າໄປກະສ່ຳວ່າຂ້ອຍລ້ຽງໝາຂ້ອຍນີ້ກະຍັງວ່າບອກນອນສອນໄດ້ຢູ່ເດ້. ແມ່ນໆ. ກໍເລີຍມັນເຈັບໃນອົກ. ແມ່ນ. ຄົນເຮົາມັນຊິຢູ່ຮ່ວມກັນໄດ້ ມັນຕ້ອງມີຄຳວ່າຂອບຄຸນ ຂອບຄຸນຂອບໃຈເນາະ. ຂອບຄຸນຂອບໃຈ ແລ້ວຄືຄຳວ່າຂໍໂທດ ຄຳວ່າໃຫ້ອະໄພ ຈັ່ງຢູ່ຮ່ວມກັນໄດ້. ບໍ່ມີຄຳນັ້ນອອກມານີ້ ມັນກໍຢູ່ຍາກ. ຄັນວ່າເຈົ້າຂອງຜິດກໍວ່າແຕ່ເຈົ້າຂອງຖືກ ແລ້ວຄົນທີ່ທຳຖືກນີ້ ເປັນຄົນຜິດ. ແມ່ນ. ອໍ. ປັບໂຕບໍ່ເຂົ້າກັນ ກໍຢູ່ຍາກ ກໍຕ່າງຄົນຕ່າງທຳມາຫາກິນຊະເນາະ. ໂດຍ. ລູກກໍຢູ່ແຕ່ລູກ ແມ່ກໍຫາກິນຕາມທາງຂອງພໍ່ແລະແມ່ເນາະ. ທາງໃຜທາງມັນເນາະ. ໂດຍ. ໃຜກໍ ເຮົາກໍຄອບຄົວເຮົາ ເຂົາກໍຄອບຄົວເຂົາເນາະ. ໂດຍ. ຕ່າງຄົນຕ່າງຢູ່ ຕ່າງຄົນຕ່າງໄປ ເວົ້າໄປຈັ່ງຊີ້. ແມ່ນ ຕ່າງຄົນຕ່າງຫາ. ໂດຍ. ຄັນຢູ່ໄປກະມັນຊິບໍ່ຖືກບໍ່ຕ້ອງກັນ ເວົ້າກັນຫຼາຍໄປກວ່ານີ້ເນາະ. ໂດຍ. ເວົ້າກໍຄືຕັດບັນຫາແຕ່ຕົ້ນ ບໍ່ແມ່ນວ່າຍອມລູກຍອມເຕົ້າດອກເນາະ. ໂດຍ. ເພາະວ່າເຮົາຢູ່ໄປກະລູກເວົ້າແບບສຽດສີດູໝິ່ນເຮົາ ເຮົາກະຢູ່ບໍ່ໄດ້. ນັ້ນແຫຼະ ລາວກໍເປັນແມ່ແລ້ວ ເຮັດຈັ່ງໃດ ເປັນຫຍັງລາວກໍດູແລທຸກຢ່າງເນາະ. ໂດຍ. ແບບວ່າເຈັບໄຂ້ໄດ້ປ່ວຍລາວກໍໄປຫາ ໄປເບິ່ງ ໂດຍ ໄປດູແລນະ ແຕ່ວ່າຍັງບໍ່ໄດ້ດີ. ຕາມສຸດແລ້ວ. ສຸດແລ້ວ ສຸດນຳເຈົ້າລະ ຄິດວ່ານະ ທີ່ເຮົາ ແມ່ນ. ປ່ອຍວາງໃຫ້ເຂົາມີຫຼັກຂອງເຂົາເອງ ວ່າເຂົາຊິຢືນໄດ້ຈຸດໃດ ເພາະວ່າອາດຈະເປັນເຮົາເຂົ້າມາໃນຊີວິດຂອງເຂົາແລ້ວ ບອກເຂົາແບບວ່າສອນເກີນໄປເນາະ. ໂດຍ. ເຂົາຕັ້ງຫຼັກບໍ່ຖືກ ກໍຊິປ່ອຍວາງເບິ່ງ. ຈັກຕັ້ງເນາະ. ຄັນເຂົາມີ ຄັນເຂົາຕັ້ງຫຼັກໄດ້ກໍດີໃຈນຳ ຄັນວ່າລູກຕັ້ງຫຼັກບໍ່ໄດ້ ໃຫ້ຍ້ອນຄືນທີ່ແມ່ເຄີຍບອກ ແລະຊິໃຫ້ຄິດໃຫ້ໄດ້ກໍແລ້ວແຕ່ເຂົາ. ແມ່ນ. ສຸດແລ້ວ. ຄິດຄຳນັ້ນໃຫ້ໄດ້ທີ່ວ່າ ໂດຍ ເຮົາເຄີຍສອນເຂົາໄປເນາະ. ໂດຍ. ຖ້າວ່າເຂົາຄິດໄດ້ຫວາ ວ່າຫຍັງ ເຂົາຄິດບໍ່ໄດ້ກໍແລ້ວແຕ່ເຂົາອັນນັ້ນນະ. ຕອນນີ້ໃຫ້ຄວາມຄິດກັບລູກທຸກໆຄົນເລີຍທີ່ແມ່ເວົ້າຜ່ານໃນໜ້າກ້ອງເນາະ. ໂດຍ. ບໍ່ໄດ້ບອກແຕ່ຄົນດຽວ ໃຫ້ບອກທຸກໆຄົນຜ່ານໄປ. ອັນນີ້ເປັນຄວາມຮູ້ສຶກຂອງແມ່ທີ່ຜ່ານມາເນາະ. ໂດຍ. ຢາກໃຫ້ລູກຄິດຄຳວ່າຂອບຄຸນ, ຄຳວ່າຂອບໃຈ, ຄຳວ່າຂໍໂທດ, ຄຳທີ່ວ່າໃຫ້ອະໄພ ຈັ່ງຊິຢູ່ຮ່ວມກັນໄດ້ພໍ່ແມ່ລູກ. ຕ່າງຄົນຕ່າງໃຫ້ກຽດກັນແລະກັນ. ໂດຍ. ຂໍຊ່ຳນັ້ນເນາະ ເອື້ອຍມົດເນາະ. ແຕ່ອັນນີ້ລູກຄົນໃດແມ່ຖ້າຟັງຂ່າວ ບໍ່ມີງຽບເສີຍ, ຄຳທີ່ສອນໄປບໍ່ມີຄ່າ, ເວົ້າບໍ່ມີຄວາມໝາຍ ກໍແລ້ວແຕ່ລູກຊິຄິດ. ໃຫ້ລູກຈື່ໄວ້ວ່າຄຳແມ່ບອກແມ່ສອນເນາະ ມັນດີບໍ່ ຫຼືມັນຊົ່ວ. ຄັນເຈົ້າໄດ້ດີແຕ່ລະຄົນ ແມ່ກໍດີໃຈພ້ອມ. ຄັນວ່າບໍ່ໄດ້ດີ ໃຫ້ຄິດຍ້ອນຫຼັງຄຳທີ່ແມ່ສອນໄວ້. ເພາະວ່າມື້ນີ້ຈັ່ງໃດແມ່ກໍໄປເລີ່ມຊີວິດໃໝ່ຢູ່ສ່ວນຕົວຂອງແມ່ແລ້ວ. ແມ່ເວົ້າຄືວ່າສຸດທ້າຍ ມື້ສຸດທ້າຍກໍແມ່ນໃຫ້ຄິດ ທີ່ຊິເວົ້າເຖິງເນາະ. ໂດຍ. ວ່າມື້ສຸດທ້າຍທີ່ເອື້ອຍມົດຊິກ່າວເຖິງເພິ່ນໃນມຸມແບບນີ້ ລູກລາວແຕ່ລະຄົນທຸກຄົນເລີຍ. ຄືສອນເປັນບົດຮຽນໃຫ້ຈຳໄວ້. ຖ້າໄດ້ດີແມ່ກໍດີໃຈພ້ອມ, ຖ້າວ່າບໍ່ໄດ້ດີໃຫ້ຍ້ອນຄືນຫຼັງຄວາມສອນຂອງແມ່ ແລະໃຫ້ຄິດຄຳວ່າຂໍໂທດກັບແມ່ຊະ ກັບພໍ່ຊະ ທີ່ຜ່ານມາ. ຄັນຄິດໄດ້ ຢ່າຫາແຕ່ວ່າ ຂ້ອຍນີ້ຍັງນ້ອຍ ຄິດເທົ່າບໍ່ເຖິງການ. ເຮົາຕ້ອງມີຫົວຄິດ ເຮົາຈັ່ງຊິຢູ່ແນວໃດລອດ ຢູ່ໃນໂລກນີ້ເນາະ. ໂດຍ. ເຮັດຈັ່ງໃດສັງຄົມເຂົາຊິເບິ່ງເຮົາ. ແມ່ນໆ. ເດີນທາງທາງໃດເຮັດມັນຊິຖືກ. ພະຍາຍາມຊ່ວຍເຫຼືອຕົວເອງໃຫ້ໄດ້ລູກແຕ່ລະຄົນ ເພາະວ່າແມ່ກໍຊິຕາມທາງຂອງແມ່ກັບພໍ່ເນາະ ກໍຊິບໍ່ວຸ່ນວາຍຕອນຕໍ່ໄປ. ຊິບໍ່ເລີກ ຊິບໍ່ອັນ ກັບມາວຸ່ນວາຍອີກແລ້ວ. ໂດຍ. ຄືວ່າຄັ້ງສຸດທ້າຍມື້ນີ້ ແມ່ເດີນໄປແລ້ວ ແມ່ບໍ່ຢາກຫັນໜ້າກັບ. ໃຫ້ຈຳຄຳທີ່ແມ່ບອກໄວ້ ເຖິງຊິບໍ່ເປັນແມ່ທີ່ແທ້ຈິງ ແມ່ກໍສອນຄືແມ່ຜູ້ໜຶ່ງ. ແຕ່ກໍຫວັງດີຕະຫຼອດເນາະ. ຫວັງດີຕະຫຼອດ ຕະຫຼອດ ແນະນຳ ຫຼືວ່າບອກສອນໃນທາງທີ່ດີເນາະ. ໂດຍ. ເຖິງເຮົາຊິບໍ່ໄດ້ລ້ຽງເຂົາປານໃດເນາະ ໂດຍ ແຕ່ວ່າເຮົາກໍລ້ຽງໃນຄຳເວົ້າຊື່ໆ. ໂດຍ. ແຕ່ວ່າເພິ່ນຊິຟັງບໍ່ຟັງກໍແລ້ວແຕ່ເພິ່ນ. ສອນໃຫ້ໄດ້ຄວາມດີເນາະ. ເຈົ້າ. ບໍ່ມີໃຜຢາກໃຫ້ຊົ່ວ. ແມ່ນ. ເຖິງວ່າເຮົາຊົ່ວໄປແລ້ວ ເຮົາຜິດໂອກາດ ເຮົາຜິດຄັ້ງແລ້ວ ແລ້ວກໍເຮົາກັບເລີ່ມຕົ້ນໃໝ່ ກໍເຮັດໃໝ່ລູກເອີຍ. ທຸກຄົນເລີຍທີ່ແມ່ກ່າວເຖິງ. ພາກັນຈຸ້ມເຈຍເດ້ບາດນີ້ເນາະ. ສະບາຍດີເດີ ເບິດສຸກທຸກຄົນ. ສະບາຍດີ. ລົມຫຍັງເດ້ພັດມາເນາະ? ລົມບໍ່ກຸດບໍ່? ເອົາ ລົມມັນແຮງວະ. ລົມບໍ່ກຸດພັດມາພີ່ນ້ອງເອີຍ. ລົມບໍ່ກຸດກໍມີ. ໃຫ້ລາວເຂົ້າໃນຕູ້ຄຳໄພ. ໂດຍ. ໂອ້ຍ ທາງອັນສາວແກ້ວເພິ່ນມາ ໃຫ້ເພິ່ນຖາມພີ່ນ້ອງເອີຍ ເພາະວ່າເພິ່ນມາຕາມທີຫຼັງອາດຈະບໍ່ຮູ້ເລື່ອງລາວ. ເອົາ ໄປນຳກັນນີ້ແຫຼະ. ເອົານຳໝູ່ນີ້ແຫຼະເຮົາກໍ ຄືທາງອັນເອື້ອຍມົດນີ້ ຢາກຟັງທາງອັນລູກແຕ່ລະຄົນນີ້ ແບບວ່າ ຄັນວ່າຜິດແລ້ວ ຢາກໃຫ້ມາຂໍໂທດພໍ່ແມ່ ກໍຄືວ່າ ແລ້ວກໍປ່ຽນແປງເນາະ. ໂດຍ. ເພາະວ່າຕົວໃດເຮົາຮູ້ສຶກວ່າ ເຮົາໄດ້ເວົ້າໄດ້ ໃຫ້ຄິດໄດ້ກ່ອນ ແລ້ວກໍໃຫ້ຄິດໄດ້ກ່ອນ ເວົ້າກັນກັບຜົວວ່າ ພໍ່ເອີຍ ແມ່ເອີຍ ລູກຂໍໂທດແລ້ວ ຂໍໃຫ້ອະໄພລູກໄດ້ບໍ່? ລູກຜິດພາດໄປແລ້ວ ລູກຍັງຄິດ ຕອນທີ່ລູກເວົ້ານະ ລູກບໍ່ໄດ້ຄິດ. ໂດຍ. ຕອນນີ້ລູກຄິດໄດ້ແລ້ວ ກໍຂໍໂທດນຳ ແນວນັ້ນແນວນີ້. ແມ່ກໍຊິໃຫ້ອະໄພ ພໍ່ກໍໃຫ້ອະໄພເນາະ. ຄຳເວົ້າຄຳຈາແມ່ກໍຊິສອນໃໝ່ ແມ່ກໍຊິບອກໃຫ້ຈື່ໃໝ່ ຈຳໃໝ່ວ່າອັນນີ້ມັນບໍ່ດີ ໂດຍ ອັນນັ້ນມັນບໍ່ຖືກ. ເຈົ້າຊິເວົ້າສິ່ງໃດໃຫ້ມັນເຂົ້າໃນສັງຄົມ ສັງຄົມມັນຟັງໄດ້ ຮັບເຮົາໄດ້ວ່າ ເຮົາຊິຢູ່ຮ່ວມບ້ານຮ່ວມເມືອງໄດ້ຈັ່ງໃດ ຫຍັງຊີ້ ກໍຊິສອນໃໝ່ ສອນລູກໃໝ່. ແຕ່ລູກຍັງງຽບຫາຍ ເພາະວ່າຈາກມື້ນັ້ນມາຮອດມື້ນີ້ ມັນຈັກມື້ຜ່ານມາ ລູກກໍຍັງງຽບເສີຍ ຍັງຄືເກົ່າ ທີ່ບໍ່ໄດ້ຍິນ ຍັງຄືເກົ່າ ກໍບໍ່ມີຫຍັງປ່ຽນແປງຂຶ້ນນຳຕົວຕົນເນາະ. ໂດຍ. ບໍ່ມີຫຍັງສະແດງອອກ ກໍຄືຍັງຊິຄິດບໍ່ໄດ້. ຄັນຄິດໄດ້ເບິ່ງແມ່ໃນຄລິບນີ້ກໍແລ້ວແຕ່ລູກຊິຄິດ ເພາະວ່າແມ່ບໍ່ຢູ່ແລ້ວ ແມ່ຂໍເວົ້າຄັ້ງສຸດທ້າຍເນາະ. ກໍບໍ່ໄດ້ມີຄວາມຮ້າຍຄວາມຄຽດ ແຕ່ວ່າ ໂດຍ ຢາກໃຫ້ເອົາຕົວເອງໃຫ້ລອດ ໃຫ້ເປັນຄົນດີໃນສັງຄົມ ຄຳທີ່ແມ່ບອກ. ນີ້ແຫຼະພີ່ນ້ອງເອີຍ ຄືຄຳສອນຂອງຜູ້ເປັນແມ່. ໂດຍ. ຄືວ່າລູກ ຄືວ່າແຕ່ລະຄົນກະມີຖືກ ແລ້ວກະມີຜິດກັນທຸກຄົນຫັ້ນແຫຼະ ແຕ່ວ່າເຮົາຜິດແລ້ວ ເຮົາກະຕ້ອງຮູ້ ຄຳວ່າຂໍໂທດ ຄຳຂໍໂທດ ແລ້ວກະຍອມຜິດ ແລ້ວກະຍອມປ່ຽນແປງ. ແມ່ນ ຕ້ອງການສ່ຳນັ້ນ ໃຫ້ລູກເປັນຄົນດີຂຶ້ນ ແຕ່ລະຄົນທີ່ເຄີຍເຮັດຜິດພາດກັບພໍ່ ແລະ ແມ່. ຖືວ່າບໍ່ໄດ້ເປັນອັນລູກແທ້ໆນີ້ກະ ຄືທາງອັນເອື້ອຍມົດນີ້ກະຢາກໃຫ້ລູກນີ້ເປັນຄົນດີຢູ່ແລ້ວເນາະ. ໂດຍ. ແບບເຮົາຊິຢູ່ໄດ້ຢືນໄດ້ໃນສັງຄົມ ກໍຕ້ອງ ກໍຄືລູກແຕ່ລະຄົນຕາມທີ່ແມ່ເບິ່ງມາ ກໍໃຫ້ລູກຟັງໄວ້ໃນຄລິບນີ້ເດີລູກ. ການທີ່ຜູ້ໃຫຍ່ເພິ່ນຊ່ວຍເຫຼືອທຸກສິ່ງທຸກຢ່າງ ເພິ່ນຢາກໃຫ້ໄດ້ໃຫ້ມີຄືບ້ານຄືເມືອງ. ເຈົ້າໄດ້ເງິນມາ ເຈົ້າໄປຫຼິ້ນ ເຈົ້າຊື້ກິນເຂົ້າຢູ່ຫ້າງ ມັນກໍເມື່ອໃດມັນຊິມີລະລູກ. ໄດ້ຍິນບ້ານເມືອງເພິ່ນເວົ້າໃສ່ແມ່ຟັງ ຕັ້ງແຕ່ເລີ່ມຕົ້ນກໍມາຢູ່ກັບແມ່ກັບພໍ່ ພໍ່ກັບແມ່ມາຢູ່ນຳກັນ ມີແຕ່ບ້ານເມືອງເພິ່ນ ຜູ້ໃດກໍເວົ້າໃສ່ນຳແມ່ວ່າ ຊ່ວຍເຫຼືອມາຕັ້ງແຕ່ເຂົາຍັງນ້ອຍໆ. ແຕ່ເລື່ອງນັ້ນແມ່ກໍບໍ່ຮູ້ນຳດອກ ເພາະວ່າພໍ່ກັບແມ່ຍັງບໍ່ໄດ້ເຄີຍຄົບຫາກັນເນາະ. ແຕ່ວ່າແມ່ໄດ້ຍິນຄຳບ້ານເມືອງເພິ່ນວ່າ ກ່າວຫາວ່າ ເຈົ້າບໍ່ເຮັດບໍ່ສ້າງລູກແຕ່ລະຄົນ ກໍເພາະມັນບໍ່ມີອີ່ຫຍັງ. ເຈົ້າບໍ່ໄດ້ຕັ້ງໃຈວ່າຢາກເຮັດວຽກເຮັດງານ ຢາກສ້າງອີ່ຫຍັງເປັນຂອງຕົວເອງເນາະ ຢາກມີຄືເພິ່ນ. ເພາະຊຸມເຈົ້າບໍ່ສູ້ງານລູກເອີຍ. ເພິ່ນຜູ້ຊ່ວຍເພິ່ນກໍເມື່ອຍແລ້ວ ເພິ່ນຊິຊ່ວຍ ຊ່ວຍມາເຈົ້າກໍໄປກິນເຂົ້າຢູ່ຫ້າງ. ເຈົ້າບໍ່ໄດ້ວ່າໄດ້ເງິນກ້ອນນັ້ນມາແລ້ວ ເຈົ້າຢາກໄດ້ອີ່ຫຍັງເປັນຂອງສຳຄັນທີ່ສຸດໃນອັນຊີວິດ ເພື່ອອະນາຄົດຕໍ່ໄປ. ລູກເຕົ້າບໍ່ເຄີຍຄິດອີ່ຫຍັງ. ມີແຕ່ຢາກຫຼິ້ນຢາກກິນຢ່າງດຽວ. ແມ່ນ. ພີ່ນ້ອງເອີຍ ບາງເທື່ອຕອນນັ້ນເພິ່ນອາດຈະຍັງອາຍຸບໍ່ທັນຫຼາຍເນາະ ຍັງນ້ອຍເນາະ.